ບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕາສາວຜົມຍາວເດີ. ປ້າ ມາພົບກັນແຕ່ເຊົ້າແຕ່ຊຽວເນາະ. ແຕ່ງໜ້າຈັດເຕັມຂະໜາດ ກົວເຮົາເຈົ້າຂອງງານວ່າຈັກນີ້. ແມ່ຕາບອກວ່າຈັດເຕັມໂລດວ່າຊັ້ນ. ເມື່ອວານນີ້ອາລິຕາຈອງຄິວແຕ່ງໜ້າກັບຊ່າງເນາະ ເພາະວ່າຕອນເຊົ້ານີ້ເຮົາຈະມີງານໃສ່ບາດ ແລ້ວກະເລີ່ມພິທີດອງເນາະ. ກໍຄືມື້ນີ້ອາລິຕາມາງານດອງງານແຕ່ງທີ່ບໍ່ຄືໃຜ ຫຼືວ່າແທບຈະບໍ່ມີໃຜເຂົ້າເຖິງນະ ວ່າຊີ້ຊະ. ເປັນງານດອງທີ່ແບບເຮັດຕາມພຸດທະສາສະໜາ ຫຼືວ່າເຮັດແບບຊາວພຸດໂດຍແທ້ນະ. ກໍຄືຕອນກາງຄືນຂອງມື້ທີ່ຈະແຕ່ງ ຕ້ອງໄດ້ຟັງທຳ, ມື້ເຊົ້າຕື່ນມາກໍໃສ່ບາດ, ໃສ່ບາດແລ້ວ ແລ້ວກະມີພິທີທາງພຸດທະສາສະໜາ ກໍຄືຖວາຍອາຫານ ແລ້ວກະເຈົ້າບ່າວເຈົ້າສາວກ່າວຄຳຫຍັງສັກຢ່າງນີ້ແຫຼະ. ດຽວຊິຖາມແມ່ຕາເນາະ ເພາະວ່າງານແບບນີ້ຫັ້ນ ງານອາລິດກໍເຄີຍຈັດມາແລ້ວ ແຕ່ຜ່ານມາ 3 ປີແລ້ວເດ້ ເຮົາກໍບໍ່ຄ່ອຍຈື່ລາຍລະອຽດປານໃດ. ມື້ເຊົ້ານີ້ອາລິຕາໄປແຕ່ງໜ້າຕັ້ງແຕ່ 4 ໂມງເຊົ້າພຸ້ນເນາະ ພໍ່ແອໄປສົ່ງ. ຄິດວ່າຊິເຮັດເບົາໆ ສຸດທ້າຍ ປ້າໂຫ ຊຸດກະເຫຼືອງເອີເຮີຢູ່. ດຽວເຮົາມາເບິ່ງບັນຍາກາດເນາະ ດຽວຊິຖາມແມ່ຕາ. ຄຸນແມ່ ສະຫວັດດີຄ່ະ. ສະບາຍດີ ສະບາຍດີເດີ. ມີແຕ່ຄົນສວຍໆງາມໆນີ້. ໂອ້ຍ ຜູ້ຈັບກ້ອງກໍແມ່ງາມກະດອກກະເດຍ. ອະທິບາຍໃຫ້ຟັງແດ່ວ່າ ງານແຕ່ງດອງມື້ນີ້ຫັ້ນ ເຂົາເຈົ້າເຮັດແບບໃດແມ່? ງານແຕ່ງດອງມື້ນີ້ແມ່ນບໍ່? ແມ່ນ ເຮັດແບບໃດຫັ້ນນະ ເພາະວ່າຄົນລາວສ່ວນຫຼາຍຫັ້ນຈະເຂົ້າບໍ່ເຖິງແບບຊີ້ຫັ້ນນະ. ອະທິບາຍແດ່ໄດ້ບໍ່? ອັນນີ້ມັນເປັນສິລິມົງຄົນອັນຍິ່ງໃຫຍ່ເນາະ ເພາະວ່າເພິ່ນບໍ່ໄດ້ເຮັດ ຄືແຕ່ພໍ່ແຕ່ແມ່ເຮົາ ເຮົາກໍເຮັດແບບໜຶ່ງ. ດັງໆແດ່ແມ່. ຄືແຕ່ພໍ່ແຕ່ແມ່ເຮົາເພິ່ນເຮັດມີແບບໜຶ່ງເນາະ ອັນນີ້ຄືເພິ່ນເຮັດດຽວນີ້ ພໍ່ນວນເພິ່ນເຂົ້າເຖິງທຳແຫຼະ ເພິ່ນຕ້ອງ ເອົາງານແຕ່ງແບບພຸດທະວັດຈະນະ ແບບເອົາຕາມຄຳສອນຂອງພະສາສະດາ. ແລ້ວຍັງໄງຕໍ່? ລຽບໆງ່າຍໆ ລຽບໆງ່າຍໆ ແມ່ນ ລຽບງ່າຍ ໄດ້ ໜຶ່ງມາແລ້ວໄດ້ທຳບຸນ ສອງມາແລ້ວລະຫວ່າງຄູ່ສາມີພັນລະຍາ ແລະຈະໄດ້ຟັງທຳ ແລະກະໃນການໃຊ້ຊີວິດຫັ້ນນະ ໃນການໃຊ້ຊີວິດຄູ່ລະຫວ່າງໜ້າທີ່ຜົວ ແລະເມຍ ຄວນປະຕິບັດຕໍ່ກັນແນວໃດ ເພາະວ່າການໃຊ້ຊີວິດຄູ່ນີ້ ມັນກະບໍ່ໄດ້ທຳມະດາເດ້ເນາະ. ເພິ່ນໄດ້ເອົາຫຼັກທຳຄຳສອນຂອງພະສາສະດາມາສອນ ແມ່ນ ໃຫ້ເຂົາເຂົ້າໃຈໃນທຳ. ໂດຍ ໃນການໃຊ້ຊີວິດໃຫ້ຖືກຕ້ອງ ໃຫ້ມີຄວາມສຸກ ໃຫ້ຢູ່ນຳກັນເປັນຜົວເປັນເມຍຈົນເຖົ້າຈົນແກ່ຫັ້ນແຫຼະ ຄັນຊິເວົ້າແລ້ວກະປະມານນັ້ນ ໃຫ້ຄູບາອາຈານເພິ່ນຜູ້ສອນ ເປັນຜູ້ບອກຫັ້ນນະ. ເປັນສິລິມົງຄົນໃຫ້ຄູ່ບ່າວສາວເນາະ. ແມ່ນ. ທີ່ຈະແຕກຕ່າງກັບງານແຕ່ງດອງທົ່ວໄປ ທີ່ຈະແບບວ່າມີໝໍພອນ ມີຜູກຂໍ້ຕໍ່ແຂນເນາະ. ມີພາມ ອັນນີ້ເພິ່ນບໍ່ໄດ້ເອົາພາມເດ້ ມີແຕ່ເອົາພະສົງຢ່າງດຽວ. ແມ່ນ. ເປັນງານດອງທີ່ຫາເບິ່ງຍາກວ່າຊີ້ຊະ. ມີລະບົບລຳວົງແບບສະໄຕແບບທຳບຸນ ແບບເຮັດຖືກຕ້ອງ ຖືກຕ້ອງ. ແມ່ນ. ຄືດອງອາລິດຫັ້ນແຫຼະເນາະ. ແມ່ນ ປະມານຄ້າຍໆກໍຄືດອງອາລິດເນາະ. ໂດຍ ຄືກັນຫັ້ນແຫຼະ. ໂອເຄ ດຽວເຮົາຊິພາທຸກຄົນໄປເບິ່ງບັນຍາກາດເນາະວ່າ ເພິ່ນເຮັດແບບໃດແບບໃດເນາະ. ແມ່ນ. ປະ ຄືຕອນເຊົ້ານີ້ເຮົາຊິໄດ້ໃສ່ບາດເນາະ. ຕອນເຊົ້ານີ້ຈະໄຫວ້ພະຟັງທຳກ່ອນ ແລ້ວຈັ່ງໃສ່ບາດ. ມື້ຄືນນີ້ພາກັນຟັງທຳຕັ້ງແຕ່ 8 ໂມງເນາະ 7 ໂມງ 8 ໂມງ ຈົນຮອດເກືອບ 11 ໂມງພຸ້ນແຫຼະເນາະ. ເກືອບ 11 ໂມງ. ມື້ຄືນນີ້ເຮົາໄດ້ນອນແຕ່ 2-3 ຊົ່ວໂມງ ເຮົາໄດ້ຕື່ນ 4 ໂມງເດ້ ໄປແຕ່ງໜ້າ. ຄົນກໍຫຼາຍເຕີບແລ້ວເດ້. ໂອ້ ບັນຍາກາດ ເປັນງານດອງ ຫຼືວ່າງານແຕ່ງທີ່ລຽບງ່າຍ ບໍ່ວຸ່ນວາຍ ບໍ່ມີສຽງເພງ. ອ້າວ ມາເບິ່ງນີ້ ມີອາຫານມາລົງອີກ. ຈະມີຫຍັງແດ່ນີ້? ມີຂະໜົມຄົກ ເຂົ້າປຸ້ນນ້ຳແຈ່ວ ເຂົ້າປຽກ ແຕ່ວ່າໜ້າຈະມີແຕ່ຂະໜົມຄົກເນາະ ທີ່ເພິ່ນເອົາມາລົງ. ແລ້ວກໍມີໂຣຕີ. ລາຄາເທົ່າໃດລະ? ນີ້ເນາະ. ໂລຕີທີ່ມາແຈກ ແລ່ນໄປຊ່ອງນັ້ນ ແລ່ນໄປຊ່ອງນີ້ ແຂກ ຖ້າຢາກກໍມີແຕ່ມາສັ່ງເອົາເນາະ. ກ່ອງເທົ່າໃດພໍ່? ໂອ້ ເຮັດໃຫ້ເພິ່ນວະ ໂດຍ ເວົ້າຫຍອກເພິ່ນເນາະ. ທີ່ຈິງກໍບໍ່ໄດ້ຂາຍເດ້ອັນນີ້ ເພາະວ່າເພິ່ນຈ້າງມາລົງ ແລ້ວແຕ່ແຂກເພິ່ນຊິສັ່ງ ຈົນກວ່າຈະເບິດ. ໜ້າງານກໍຈະປະມານນີ້ທຸກຄົນ. ດຽວຊິພາມາເບິ່ງຮູບເຈົ້າບ່າວເຈົ້າສາວ. ເພິ່ນເປັນລູກຂອງຍາດຕິທຳທາງແມ່ຕາທີ່ວ່າໄປງານບຸນ ຫຼືວ່າມີງານຫຍັງຢູ່ສວນນີ້ ຈະເຫັນແມ່ໝີເນາະ, ແມ່ໝີກັບພໍ່ນວນຕາ. ຖ່າຍຮູບໃຫ້ແມ່. ເອົາເດີ ຖ່າຍຮູບໃຫ້ແມ່ກ່ອນ. ຜ່ານມາກໍບໍ່ມີແຫຼະ ແນມເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ໃສ່ແລ້ວ ດຽວມາຖ່າຍອີກ. ນີ້ເນາະ ເຈົ້າບ່າວເຈົ້າສາວ. ເຈົ້າບ່າວນີ້ປະມານ 28 ເກືອບ 30 ແລ້ວນີ້ 28 ປີແຫຼະ. ເຈົ້າສາວກໍປະມານ 24 25 ຫຼືວ່າອາຍຸສ່ຳກັນນີ້ແຫຼະ. ເໝາະສົມກັນຂະໜາດເນາະ. ຊື່ ສິນນຸກອນກັບ ສີພະຈັນ. ເອົາກ້ອງແມ່ ເອົາກ້ອງແມ່ລູກ ຢາກໄດ້ຊື່ຢູ່. ເອົາຂ້າພອນ ເອົາກ້ອງແມ່ຕາ ຂ້າພອນ ເອົາ ຂ້າພອນ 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 ສອງຄົນ ໜຶ່ງ ສອງ ສາມ ໄດ້ແລ້ວ. ຂ້າພອນ ເອົາກ້ອງແມ່ຕາເດີ. ຈັກຊິຖ່າຍຄລິບ ຈັກຊິຖ່າຍຮູບເນາະ ອາລິຕາ. ແຂກຄົນກະເອົາແຕ່ພີ່ແຕ່ນ້ອງ ຜູ້ໃກ້ຊິດ. ເຕັນມີຢູ່ສີ່ເຕັນ ຫ້າເຕັນ. ພຸ້ນເນາະ ພໍດີ ພໍດີມີພະເດີນທຸດົງມາແວະ ກໍເລີຍວ່າມີຫຼາຍອົງເນາະ ແຕ່ວ່າປົກກະຕິກະໜ້າຈະບໍ່ເກີນ 20 ອົງ ແຕ່ມື້ນີ້ມີຫຼາຍອົງເນາະ. ກຳລັງເລີ່ມພິທີເນາະ. ເຈົ້າບ່າວເຈົ້າສາວຢູ່ທາງໜ້າ. ເຮົາບໍ່ເຄີຍເຫັນງານນະ ກູຫຼາຍ ເຫັນແຕ່ວ່າກູ ມີແຕ່ວ່າຖ່າຍຮູບໂລດ ຖ່າຍຄລິບ ຖ່າຍຄລິບເດີ ຈັ່ງຊັ້ນ. ງາມເດ້ ເຈົ້າບ່າວເຈົ້າສາວເດີນີ້ເດີ. ອັນນີ້ແມ່ນເຈົ້າພາບ ແມ່ເຈົ້າບ່າວ. ໂດຍ ຈະເປັນງານຕອນເຊົ້າ ທີ່ວ່າຄູບາອາຈານເພິ່ນໄດ້ມາຄົບກັນແລ້ວເນາະ. ຈັກໜ້ອຍເພິ່ນກໍຊິເລີ່ມພິທີໄຫວ້ພະ ແລ້ວກະອາລາທະນານິມົນໃຫ້ຍາທ່ານໃຫຍ່ ເພິ່ນເປັນຜູ້ໃຫ້ທຳມະ. ໂດຍ ກະບັນຍາກາດກະປະມານນີ້ເນາະ. ໂດຍ ເຈົ້າພາບ ເຈົ້າພາບລຸງໃຫຍ່. ໂດຍ ອັນນີ້ລຸງໃຫຍ່ເດີ. ສະບາຍດີລຸງໃຫຍ່. ໂດຍ ດີໃຈເນາະ ມື້ນີ້ງານແຕ່ງຂອງຫຼານຊາຍເນາະ. ອັນ ຈັກໜ້ອຍຊິໃສ່ໃນແກັດອ້າຍ ໃສ່ໃນແກັດ. ອັນນີ້ຫຍັບຂຶ້ນອີກໜ້ອຍໜຶ່ງ. ໂດຍ. ຈົ້າບ່າວເຈົ້າສາວຫຍັບຂຶ້ນອີກໜ້ອຍໜຶ່ງ. ໂດຍ ສະບາຍດີເດີແມ່ເດີ. ນີ້ ແຂກຈະມາໃສ່ບາດເດີ ຕອນນີ້ ສາວອາລິຕ້າ. ໂອເຄ. ຄູ່ບ່າວສາວຈະໄດ້ກ່າວຄຳສອນຂອງພະສາສະດາ ຊຶ່ງໄດ້ຕັດໄວ້ວ່າ ໜ້າທີ່ຂອງສາມີມີຢ່າງໃດ ແລະກະໜ້າທີ່ຂອງພັນລະຍາມີຢ່າງໃດເນາະຄັນເນາະ. ກະຂໍເຊີນທາງເຈົ້າບ່າວກ່າວກ່ອນເນາະຄັນເນາະ. ຂໍນ້ອມນະມັດສະການນະທ່ານອານ ສຸພັນໂທ ປະທານສົງແຂວງສະຫວັນນະເຂດ. ຂໍນ້ອມນະມັດສະການພະເຖລານຸເຖລະ ພ້ອມດ້ວຍຄະນະສົງ ສາມະເນນ ແມ່ຂາວ ແລະ ແມ່ຊີ. ຂ້ານ້ອຍຊື່ ຊິນຸກອນ ພິຈິດ ຂໍໂອກາດກ່າວຄຳຂອງພະສາສະດາ ໜ້າທີ່ຂອງສາມີທີ່ມີຕໍ່ພັນລະຍາ ທີ່ອົງສົມເດັດສຳມາສຳພຸດທະເຈົ້າບັນຍັດໄວ້ດັ່ງນີ້. ຄະຫະບໍດີບຸດ ທິດເບື້ອງຫຼັງຄືພັນລະຍາ ອັນສາມີຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ດ້ວຍການຍົກຍ້ອງ, ສອງ ດ້ວຍການບໍ່ດູໝິ່ນ, ສາມ ດ້ວຍການບໍ່ປະພຶດນອກໃຈ, ສີ່ ດ້ວຍການມອບຄວາມເປັນໃຫຍ່ໃນໜ້າທີ່ໃຫ້, ຫ້າ ດ້ວຍການໃຫ້ເຄື່ອງປະດັບ. ສາທຸ. ສາທຸ. ໂດຍ ຂ້ານ້ອຍຊື່ນາງ ສີພະຈັນ ອິນທາໂສລົດ. ຂ້ານ້ອຍຂໍໂອກາດກ່າວຄຳຂອງພະສາສະດາ ທີ່ໜ້າທີ່ຂອງພັນລະຍາ ທີ່ມີຕໍ່ສາມີ ທີ່ອົງສົມເດັດສຳມາສຳພຸດທະເຈົ້າບັນຍັດໄວ້ດັ່ງນີ້. ຄະຫະບໍດີບຸດ ທິດເບື້ອງຫຼັງຄືພັນລະຍາ ເມື່ອສາມີປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະສາມີໂດຍຖານະຫ້າປະການຄື ໜຶ່ງ ຈັດແຕ່ງວຽກງານໃຫ້ດີ, ສອງ ຊ່ວຍເຫຼືອຍາດພີ່ນ້ອງຂອງສາມີ, ບຸກຄົນເຫຼົ່າໃດເປັນທີ່ເຄົາລົບຂອງສາມີ ເປັນຕົ້ນ ມານດາ, ບິດາ ຫຼື ຄູບາອາຈານທີ່ສາມີເຄົາລົບບູຊາ. ເມື່ອບຸກຄົນເຫຼົ່ານັ້ນມາເຖິງແລ້ວ, ຕ້ອນຮັບພວກທ່ານເຫຼົ່ານັ້ນດ້ວຍອາສະນະ ແລະ ນ້ຳດື່ມ. ສາມ ບໍ່ປະພຶດນອກໃຈ. ສີ່ ຮັກສາຊັບທີ່ສາມີຫາມາໄດ້. ຫ້າ ດຸໝັ່ນຂະຫຍັນຂັນແຂງໃນວຽກງານທັງຫຼາຍ. ເມື່ອເປັນດັ່ງນັ້ນ, ທິດເບື້ອງຫຼັງນັ້ນເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ, ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ສາທຸ. ສາທຸ. ສອງຄູ່ບ່າວຂາວກາບ. ໂດຍ ນີ້ກໍຄືໜ້າທີ່ຂອງສາມີ ແລະ ພັນລະຍາ ຊຶ່ງເປັນຄຳສອນຂອງພະພຸດທະເຈົ້າທີ່ໄດ້ຕັດບອກສອນໄວ້ເນາະ ເນາະ. ລຳດັບຕໍ່ໄປ ຄູ່ບ່າວສາວຫັນໜ້າມາທາງແມ່ພໍ່. ຮຽບຮ້ອຍແລ້ວເນາະ. ໂດຍ ລູກພ້ອມກັນກາບໜຶ່ງເທື່ອນະ ກາບ. ໂດຍ ລຳດັບຕໍ່ໄປ ຄູ່ບ່າວສາວທັງສອງກໍຈະກ່າວພະສູດ ຊຶ່ງເປັນຄຳສອນຂອງພະພຸດທະເຈົ້າ ໃນຫົວຂໍ້ທີ່ວ່າ ການຕອບແທນບຸນຄຸນມານດາບິດາອັນສູງສຸດ. ຂໍເຊີນເຈົ້າບ່າວກ່າວກ່ອນ. ການຕອບແທນຄຸນມານດາບິດາຢ່າງສູງສຸດ. ພິກຂຸທັງຫຼາຍ, ເຮົາກ່າວການຕອບແທນບໍ່ໄດ້ງ່າຍແກ່ທ່ານທັງສອງເລີຍ. ທ່ານທັງສອງຄືໃຜໜໍ? ຄືມານດາບິດາ. ພິກຂຸທັງຫຼາຍ, ບຸດຍ່ອມປະຄັບປະຄອງມານດາດ້ວຍບ່າເບື້ອງໜຶ່ງ, ປະຄັບປະຄອງບິດາດ້ວຍບ່າເບື້ອງໜຶ່ງ. ເຂົາມີອາຍຸມີຊີວິດຢູ່ຕະຫຼອດ 100 ປີ ແລະ ເຂົາຍ່ອມປະຕິບັດຕໍ່ທ່ານທັງສອງນັ້ນ ດ້ວຍການຮົມຢາ, ບີບນວດ, ອາບນ້ຳ ແລະ ການຖູ ແລະ ທ່ານທັງສອງນັ້ນຍ່ອມຖ່າຍອຸດຈາລະປັດສາວະເທິງບ່າທັງສອງຂ້າງຂອງເຂົານັ້ນເອງ. ພິກຂຸທັງຫຼາຍ, ການກະທຳຢ່າງນັ້ນຍັງບໍ່ທັນຊື່ວ່າອັນບຸດກະທຳແລ້ວ ຫຼື ຕອບແທນແລ້ວແກ່ມານດາບິດາເລີຍ. ພິກຂຸທັງຫຼາຍ, ອັນໜຶ່ງ ບຸດຍ່ອມສະຖາປະນາມານດາບິດາໃນລາຊະສົມບັດ ອັນເປັນອິດສະລາທິປັດໃນແຜ່ນດິນໃຫຍ່ ອັນມີລັດຕະນະເຈັດປະການມາກຫຼາຍນີ້. ການກະທຳຢ່າງນັ້ນຍັງບໍ່ທັນຊື່ວ່າອັນບຸດກະທຳແລ້ວ ຫຼື ຕອບແທນແລ້ວແກ່ມານດາບິດາເລີຍ. ຂໍ້ນັ້ນເພາະເຫດໃດ? ເພາະມານດາບິດາມີອຸປະກາລະຫຼາຍ, ບຳລຸງລ້ຽງ, ສະແດງໂລກນີ້ແກ່ບຸດທັງຫຼາຍ. ສ່ວນບຸກຄົນໃດອະນຸເຄາະມານດາບິດາຜູ້ບໍ່ມີສັດທາໃຫ້ມາສະມາທານຕັ້ງໝັ້ນໃນສັດທາສຳປະທາ, ຄວາມເຖິງພ້ອມດ້ວຍສັດທາ, ອະນຸເຄາະມານດາບິດາຜູ້ທຸສິນ ໃຫ້ສະມາທານຕັ້ງໝັ້ນໃນສິນລະສຳປະທາ, ຄວາມເຖິງພ້ອມດ້ວຍສິນ. ອະນຸເຄາະມານດາບິດາຜູ້ຂີ້ຖີ່ ໃຫ້ສະມາທານຕັ້ງໝັ້ນໃນຈາຄະສຳປະທາ, ຄວາມເຖິງພ້ອມດ້ວຍການບໍລິຈາກ. ອະນຸເຄາະມານດາບິດາຜູ້ມີປັນຍາຕ່ຳຊາມ ໃຫ້ສະມາທານຕັ້ງໝັ້ນໃນປັນຍາສຳປະທາ, ຄວາມເຖິງພ້ອມດ້ວຍປັນຍາ. ພິກຂຸທັງຫຼາຍ, ດ້ວຍເຫດມີປະມານເຫຼົ່ານີ້ ແລະ ການກະທຳຢ່າງນີ້ຍ່ອມຊື່ວ່າ ອັນບຸດນັ້ນກະທຳແລ້ວ ແລະ ໄດ້ຕອບແທນແກ່ມານດາບິດາແລະ ສາທຸ. ໂດຍທີ່ກ່າວໄປກໍຄືການຕອບແທນບຸນຄຸນມານດາບິດາເນາະ. ກໍຂໍໃຫ້ຄູບາສາວກາບອີກເທື່ອໜຶ່ງເດີ. ຫັນໜ້າໄປທາງພະ. ລຳດັບຕໍ່ໄປ ລຳດັບຕໍ່ໄປ ຂໍເຊີນແມ່ລັດສະໝີກ່າວພະສູດ ຜູ້ປະສົບບຸນໃຫຍ່ ເພື່ອອາລາທະນານິມົນນະທ່ານໃຫ້ໂອວາດກັນ. ໂດຍ ຂ້ານ້ອຍ ແມ່ອອກລັດສະໝີ ພິຈິດ ຂໍໂອກາດກ່າວພະສູດ ຄຳສອນຂອງພະສາສະດາ ຜູ້ປະສົບບຸນໃຫຍ່. ພິກຂຸທັງຫຼາຍ, ນັກບວດຜູ້ມີສິນເຂົ້າມາສູ່ຕະກຸນໃດ, ມະນຸດທັງຫຼາຍໃນຕະກຸນນັ້ນຍ່ອມປະສົບບຸນໃຫຍ່ ດ້ວຍຖານະຫ້າປະການ. ຫ້າປະການເປັນຢ່າງໃດ ຄື: ສະໄໝໃດຈິດຂອງມະນຸດທັງຫຼາຍຍ່ອມເຫຼື້ອມໃສ ຍ້ອນໄດ້ເຫັນນັກບວດຜູ້ມີສິນ ເຊິ່ງເຂົ້າໄປສູ່ຕະກຸນ, ສະໄໝນັ້ນຕະກຸນນັ້ນຊື່ວ່າ ປະຕິບັດຂໍ້ປະຕິບັດທີ່ເປັນໄປເພື່ອສະຫວັນ. ສອງ ສະໄໝໃດມະນຸດທັງຫຼາຍຕ້ອນຮັບກາບໄຫວ້ໃຫ້ອາສະນະແກ່ນັກບວດຜູ້ມີສິນ ເຊິ່ງເຂົ້າສູ່ຕະກຸນ, ສະໄໝນັ້ນຕະກຸນນັ້ນຊື່ວ່າ ປະຕິບັດຂໍ້ປະຕິບັດທີ່ເປັນໄປເພື່ອການເກີດໃນຕະກຸນສູງ. ສາມ ສະໄໝໃດມະນຸດທັງຫຼາຍກຳຈັດມົນທິນຄືຄວາມຂີ້ຖີ່ເສຍໄດ້ໃນນັກບວດຜູ້ມີສິນ ເຊິ່ງເຂົ້າໄປສູ່ຕະກຸນ, ສະໄໝນັ້ນຕະກຸນນັ້ນຊື່ວ່າ ປະຕິບັດຂໍ້ປະຕິບັດທີ່ເປັນໄປເພື່ອການໄດ້ກຽດຕິສັກອັນໃຫຍ່. ໃນສະໄໝໃດມະນຸດທັງຫຼາຍແຈກຈ່າຍທານຕາມສະຕິກຳລັງໃນນັກບວດຜູ້ມີສິນ ເຊິ່ງເຂົ້າໄປສູ່ຕະກຸນ, ສະໄໝນັ້ນຕະກຸນນັ້ນຊື່ວ່າ ປະຕິບັດຂໍ້ປະຕິບັດທີ່ເປັນໄປເພື່ອການໄດ້ໂພຄະຊັບໃຫຍ່. ຫ້າ ສະໄໝໃດມະນຸດທັງຫຼາຍຍ່ອມສອບຖາມ, ຍ່ອມຟັງທຳໃນນັກບວດຜູ້ມີສິນ ເຊິ່ງເຂົ້າໄປສູ່ຕະກຸນ, ສະໄໝນັ້ນຕະກຸນນັ້ນຊື່ວ່າ ປະຕິບັດຂໍ້ປະຕິບັດທີ່ເປັນໄປເພື່ອການໄດ້ປັນຍາໃຫຍ່. ພິກຂຸທັງຫຼາຍ, ນັກບວດຜູ້ມີສິນເຂົ້າໄປສູ່ຕະກຸນໃດ, ມະນຸດທັງຫຼາຍໃນຕະກຸນນັ້ນຍ່ອມປະສົບບຸນໃຫຍ່ດ້ວຍຖານະຫ້າປະການຢ່າງນີ້ແລ. ສາທຸ. ໂດຍ ຂ້ານ້ອຍຂໍໂອກາດຕາງໜ້າຄອບຄົວ ແລະ ຄູ່ບ່າວສາວ ພ້ອມກັນລະຍານະມິດ ຂໍອາລາທະນານິມົນຍາທ່ານປານ ໃຫ້ໂອວາດແກ່ພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ແລະ ຄວາມສຸກ, ເພີ່ມສະຕິປັນຍາ ໃນການໃຊ້ຊີວິດເປັນຄາລະວາດ. ສາທຸ. ສາທຸ. ມົນຂຶ້ນ. ໂດຍ ຂ້ານ້ອຍຂໍມົນເພິ່ນຂຶ້ນມານັ່ງອາສະນະເທິງ. ເພິ່ນຈະແຈ້ງກວ່າ ໄມເພິ່ນຈະແຈ້ງ. ໂດຍພວກເຮົາພ້ອມພຽງກັນກາບ ຍັງທ່ານໃຫຍ່ອົງສະແດງທຳເນາະ ພ້ອມແລ້ວ ກາບ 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 ໂດຍ ສາທຸ. ນະມັດຖຸລັດຕະນະໄຕຍະ ຂໍນອບນ້ອມແດ່ພະລັດຕະນະໄຕ ຄືພະພຸດ ພະທຳ ພະສົງ ຖວາຍຄວາມເຄົາລົບພະເຖລານຸເຖລະ ສະແດງຄວາມຮັກແພງມາຍັງສາມະເນນທຸກຮູບທຸກອົງ ກະຈະເລີນພອນສັດທາຍາດໂຍມພຸດທະບໍລິສັດທັງຫຼາຍ ທີ່ໄດ້ພ້ອມພຽງກັນມາເຕົ້າໂຮມກັນຢູ່ ນະ ສະຖານທີ່ແຫ່ງນີ້ ໃນເວລານີ້ ກະເປັນເວລາທີ່ມີຄວາມໝາຍຄວາມສຳຄັນສຳລັບຄອບຄົວ ພໍ່ອອກນົນຕາ ແມ່ອອກລັດສະໝີ ພິຈິດ ທີ່ເພິ່ນໄດ້ຈັດງານ ເອີ້ນວ່າແຕ່ງງານໃຫ້ແກ່ລູກຊາຍ ໃນມື້ນີ້ ກໍຖືວ່າເປັນສິລິມົງຄົນ ໃຫ້ແກ່ຄອບຄົວ ໃຫ້ແກ່ຕະກຸນ ທີ່ໄດ້ກາບອາລາທະນານິມົນພະສົງໝູ່ໃຫຍ່ຂຶ້ນມາ ເປັນມົງຄົນຢູ່ທີ່ ນະ ສະຖານແຫ່ງນີ້. ຂະນັ້ນຖືວ່າການເຮັດບຸນ ເອີ້ນວ່າສ້າງບຸນ ທຳບຸນ ຫຼືວ່າເຮັດງານແຕ່ງງານ ເພິ່ນກະຊິເຮັດແປກໆແດ່ຈັກໜ້ອຍເນາະ. ເພິ່ນຊິບໍ່ໄດ້ເນັ້ນເລື່ອງຮີດຄອງໂຕນີ້ເນາະ ຮີດຄອງປະເພນີ. ຄັນວ່າຮີດຄອງປະເພນີຄົນລາວເຮົາ ຄັນແຕ່ງງານນີ້ຊິມີພາຂວັນເນາະ. ອັນນັ້ນນະ ເອີ້ນວ່າພິທີທາງພາມເນາະ ສາສະໜາພາມ ຊິມາກ່ຽວຂ້ອງ ຊິມີພາຂວັນ ເອີ້ນວ່າຮີດຄອງປະເພນີວັດທະນະທຳ. ແຕ່ວ່າເພິ່ນເຮັດງານນີ້ ຄືເພິ່ນເຮັດໃນທາງພຸດທະສາສະໜາ ເພິ່ນເນັ້ນເອົາຫຼັກທຳ ແລ້ວກໍນິມົນຄູບາອາຈານມາເທດເນາະ ມາເທດໃຫ້ຮູ້ ທີ່ຄູ່ສົມລົດ ທີ່ເພິ່ນໄດ້ກ່າວໄປວ່າໜ້າທີ່ຂອງຜົວ ໜ້າທີ່ຂອງເມຍເນາະ. ອັນນີ້ຄືຫົວໃຈສຳຄັນ ເພິ່ນໄດ້ກ່າວປະຕິຍານ ແລະ ຕໍ່ຄະນະສົງ ຕໍ່ພໍ່ຕໍ່ແມ່ ຕໍ່ຫຼາຍໆຄົນ ຕໍ່ເຖົ້າຕໍ່ແກ່ທີ່ມາເປັນສັກຂີພະຍານນັ້ນເອງເນາະ. ອັນນີ້ຄືເຮົາທຳໜ້າທີ່. ສະນັ້ນຍາທ່ານດີໃຈນຳ ທີ່ໄດ້ສ້າງຄອບຄົວເປັນຝັ່ງເປັນຝາເນາະ ໄດ້ທຳໜ້າທີ່. ສະນັ້ນມື້ນີ້ ເພາະວ່າເປັນສັກຂີພະຍານນີ້ ບໍ່ແມ່ນແຕ່ທັງເຈົ້າໂຄດລຸງຕາທັງສອງຝ່າຍເນາະ ທີ່ເຮົາເຮັດງານສົມລົດມື້ນີ້ນະ. ເພາະວ່າປົກກະຕິນີ້ເຮົາເຮັດງານແຕ່ງງານນີ້ ຊິມີແຕ່ສັກຂີພະຍານນີ້ ຜູ້ເຖົ້າ ຜູ້ແກ່ເນາະ ເຈົ້າໂຄດລຸງຕາ ເຮົາຮ້ອງວ່າທັງສອງຝ່າຍມາເປັນສັກຂີພະຍານ. ແຕ່ວ່າມີແຕ່ແບບໂລກ ແບບໂລກໆເນາະ ເຮົາເຮັດແບບໂລກໆ. ການໃສ່ບາດເນາະ ການໃສ່ບາດ ທາງຄະນະສົງເພິ່ນຈະເດີນບິນທະບາດ ພວກເຮົາຈະໄດ້ນັ່ງເປັນແຖວເນາະເນາະ. ໂດຍ ເຊີນພໍ່ນັນຕາກັບແມ່ລັດສະໝີເຂົ້າໄປທາງໃນ ຊື່ໜ້າຂອງຍາທ່ານໃຫຍ່ເນາະແມ່ເນາະ ແລ້ວກໍຄູ່ບ່າວສາວໄປຢູ່ຕົງໜ້າທາງພະອາຈານແຊມເນາະ ແລ້ວກໍທາງ ລໍລໍເນາະ ແລ້ວກໍຍາດຕິພີ່ນ້ອງມາທາງນີ້ເນາະແມ່ເດີ ທາງພະອາຈານນິກອນ ພວກເຮົາຈະທຳການເຄນພ້ອມກັນເນາະແມ່ເນາະ. ໂດຍ ໂດຍ ຍາດຕິພີ່ນ້ອງ ນ້ອງສາວໄປມາທາງນີ້ຄ່ະ. ໂດຍ ດຽວເດີ ເພາະວ່າພວກເຮົາຈະໃຫ້ກາບກ່ອນຈຶ່ງຈະເຄນເນາະເນາະ ນັ່ງອັນນັ້ນກ່ອນເດີ. ໂດຍ ທາງນີ້ມາພ້ອມກັນເນາະ ພວກເຮົາຈະໄດ້ພ້ອມກັນ ຖວາຍພ້ອມກັນເນາະເນາະ. ກຽມແລ້ວລະບໍ່? ກຽມແລ້ວລະບໍ່? ແລ້ວເນາະ. ໂດຍພວກເຮົານັ່ງຄຸເຂົ່າຂຶ້ນເທົ່ານັ້ນ ໂດຍຄຸເຂົ່າຂຶ້ນເດີ. ກາບພ້ອມກັນສາມເທື່ອເນາະເນາະ. ພ້ອມແລ້ວ ກາບ ກາບ ກາບ. ໂດຍ ທຸກຄົນຈັບເດີ ເທົ່ານັ້ນເດີ ເຄື່ອງສັງຄະທານ ພວກເຮົາກໍສາທຸການນຳເພິ່ນເນາະເນາະ. ໂດຍ ພ້ອມແລ້ວບໍ່? ພ້ອມແລ້ວເນາະ. ໂດຍ ສາທຸ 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 ອະນຸໂມທາມິ. ໂດຍ ຮຽບຮ້ອຍ. ຂ້ອຍເພິ່ນຍັງປະວາລະນາຢູ່ ດຽວເພິ່ນແລ້ວ. ໂດຍ ຕອນນີ້ທາງເຈົ້າພາບເຈົ້າສັດທາກໍຖືວ່າເຄນເຄື່ອງສັງຄະທານໃຫ້ທາງຄະນະສົງຮຽບຮ້ອຍແລ້ວເນາະເນາະ. ລຳດັບຕໍ່ໄປ ຂໍເຊີນພໍ່ນັນຕານຳພາຄາລະວະ ໂດຍ. ລຳດັບຕໍ່ໄປເຮົາຊິໄດ້ພ້ອມພຽງກັນຄາລະວະພໍ່ແມ່ຄູບາອາຈານເນາະ. ກາເຍນະ ກາເຍນະ ວາຈາຍະ ວະ ເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍະຍັງ ພຸດໂທ ປະຕິຄັນຫາຕຸ ະຈາຍັນຕັງ ກາລັນຕະເລ ສັງວະລິຕຸງ ວະ ພຸດເທ. ກາເຍນະ ວາຈາຍະ ວະ ເຈຕະສະ ວາ ທຳເມ ກຸກຳມັງ ປະກະຕັງ ມະຍະຍັງ ທຳໂມ ປະຕິຄັນຫາຕຸ ອະຈາຍັນຕັງ ກາລັນຕະເລ ສັງວະລິຕຸງ ວະ ທຳເມ. ກາເຍນະ ວາຈາຍະ ວະ ເຈຕະສະ ວາ ສັງເຄ ກຸກຳມັງ ປະກະຕັງ ມະຍະຍັງ ສັງໂຄ ປະຕິຄັນຫາຕຸ ອະຈາຍັນຕັງ ກາລັນຕະເລ ສັງວະລິຕຸງ ວະ ສັງເຄ. ມົນພະອາຈານ ພອນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ຕະນະ ສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເປຕະນະ ປຸສສາຈະກະຕາ ອຸລາລະພະລັນຈະ ພິກຂຸນາມານຸປະທິນັງ ຫິ ປຸນຍັງ ປະສຸຕັງ ອະນະປະກັນຕິ. ຕໍ່ໄປເຮົາໄຫວ້ພະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ. ຕອນນີ້ກຳລັງເລີ່ມຈະໃສ່ບາດເນາະ ພະເພິ່ນຈະ ເຫຼືອດ້ານນອກ ເຊີນເຂົ້າມາທາງໃນກ່ອນນະ ເຊີນເຂົ້າມາທາງໃນ ເຮົາຈະຈັດເປັນສີ່ແຖວເນາະ ຄະເນາະ ເຮົາຈະຈັດເປັນສີ່ແຖວ ທາງກາງນີ້ນັ່ງຫັນຫຼັງໃຫ້ກັນເນາະ ຄະເນາະ ທາງກາງຫັນຫຼັງໃຫ້ກັນ ໂດຍ ຫັນຫຼັງເບື້ອງນີ້ແດ່ ຫັນຫຼັງເບື້ອງນີ້ແດ່ ຂໍເຈົ້າໜ້າທີ່ສອງຄົນເດີ ຢູ່ທາງໜ້າທີ່ຖືຖົງນະ ເພື່ອຮັບປັດໄຈນະ ຄະນະ ຮັບປັດໄຈ ຂໍເຈົ້າໜ້າທີ່ສອງຄົນຮັບປັດໄຈກ່ອນເນາະ ຄະນະເນາະ ເຂົ້າມາອີກ ແລ້ວກະຫັນຫຼັງໃຫ້ກັນອີກ ມາຕໍ່ແຖວທາງນີ້ເລີຍ ຄະນະ ມາຕໍ່ແຖວເລີຍ ໂດຍຫັນຫຼັງ ເຮັດໂຕຈ່ອຍໆ ທາງນອກ ທາງນອກ ຍັບເຂົ້າມາເລີຍ ຄະນະ ທາງນອກເຂົ້າມາເລີຍ ທາງນອກເຂົ້າມາເລີຍ ເຂົ້າມາ ຍ່າງເຂົ້າມາໃນເດີແມ່ ຍ່າງເຂົ້າມາໃນເລີຍ ເຮົາຈະນັ່ງຫັນຫຼັງໃຫ້ກັນ ໂດຍ ທາງນອກຍ່າງເຂົ້າມາເລີຍ ຍ່າງເຂົ້າມາເລີຍ ຍ່າງເຂົ້າມາເລີຍ ໂດຍ ທາງນອກຜູ້ໃດມີເຄື່ອງກຽມເຂົ້າມາເລີຍ ຄະນະ ເຂົ້າມາໃສ່ແຖວ ໂດຍ ພະຈະເດີນທາງກາງເນາະ ນີ້ເນາະ ພະຈະເດີນທາງກາງ ໂດຍ ຂໍ ຈະວຸ່ນໆກັນແດ່ເນາະ ຂໍຜູ້ຊາຍອີກເດີ ແຮງຜູ້ຊາຍເດີ ເທົ່າໃດເດີ ເພື່ອໄປຈັບຖົງໃຫ້ກັບພະເດີ ເທົ່າໃດເດີ ຫຼາຍໆຄົນແດ່ເດີ ຫຼາຍໆຄົນແດ່ ໂດຍ ທາງນັ້ນ ເຊີນ ເຊີນ ເທົ່າໃດ ເຊີນເຂົ້າມາ ເທົ່າໃດ ເຊີນເຂົ້າມາ ອີປ້າບໍ່ຕ້ອງໃສ່ບາດ ອີປ້າໄປຈັບຖົງ ທາງໃນຍັງວ່າງຢູ່ ທາງໃນຍັງວ່າງຢູ່ ຂໍໂທດເດີ ຂໍໂທດເດີ ທາງເຮົານີ້ຍັບອອກອີກໜ້ອຍໜຶ່ງເລີຍ ງາມເດ້ແມ່ ຖອຍຫຼັງອີກໜ້ອຍໜຶ່ງ ຖອຍຫຼັງອີກໜ້ອຍໜຶ່ງ ເທົ່າໃດ ເພື່ອ ຍ່າງເຂົ້າໄປເລີຍ ຍ່າງເຂົ້າໄປເລີຍ ຜູ້ໃດບໍ່ຢາກແດດ ຍ່າງເຂົ້າໄປເລີຍ ເພາະວ່າມີທີ່ວ່າງຢູ່ນະ ໂຕນີ້ເຂົ້າບໍ່ໄດ້ເດີແມ່ເດີ ແຕ່ວ່າໂງ່ມານີ້ໄດ້ເດີ ໂງ່ມານີ້ແລ້ວຕໍ່ເປັນແຖວດຽວກັນໄດ້ເດີ ທາງນີ້ບໍ່ໄດ້ເດີ ພິຈາລະນາຈັ່ງໃດກໍໄດ້ ເວລາເພິ່ນໃສ່ມາທາງນີ້ນະ ເພິ່ນເຂົ້າມາບໍ່ໄດ້ແນ່ນອນ ມີແຕ່ເຮົາໂງ່ມານີ້ແລ້ວອອກມານີ້ເລີຍ ໂດຍ ນັ່ງຢູ່ຮົ່ມກ່ອນກໍໄດ້ ແຕ່ວ່າເວລາເພິ່ນມາປຸບ ເພິ່ນເອົາໃສ່ໄດ້ກໍໄດ້ ແລ້ວກໍໃສ່ເລີຍເນາະ ພິຈາລະນາເອງ ຄືເພິ່ນມົງບໍ່ໄດ້ ເຮົາຈະເຮັດໃຫ້ການມົງໂຄ້ງມັນຈັ່ງຊີ້ເນາະ ເນາະ ຮຽນເປັນ ໂດຍ ປີຫຼັງມາທາງນີ້ ປີໜ້າມາທາງນີ້ ໂດຍ ເນາະ ຜູ້ຊາຍໄປຢືນທາງນັ້ນກໍໄດ້ ຄົນນັ້ນຢືນທາງນັ້ນ ທາງນີ້ນະ ຖ້າວ່າບໍ່ຢາກແດດ ກໍຄືໃຫ້ເພິ່ນໃສ່ບາດແລ້ວ ເຮົາກໍຈັ່ງຄ່ອຍຕໍ່ໄປກໍໄດ້ເດີ ພິຈາລະນາເອງ ແຕ່ວ່າເພິ່ນມາທາງນີ້ບໍ່ໄດ້ແນ່ນອນເນາະ ນີ້ຈະເປັນ ອັນນີ້ ທາງໃນຍັງວ່າງ ເຊີນເຂົ້າໃນຊັ້ນ ເດີ ເພາະວ່າເພິ່ນຈະອອກໄປພີ້ເລີຍເນາະ ແລ້ວເຮົາຈຶ່ງໄປ ໄດ້ເນາະພໍ່ເນາະ ໄດ້ບໍ່ພໍ່ພາກ ໄດ້ບໍ່? ອັນນີ້ ເພິ່ນເລີ່ມໃສ່ແລ້ວເດີ ເລີ່ມໃສ່ແລ້ວຂະນ້ອຍ ຂໍປະຊາສຳພັນເງິນເນາະ ໃສ່ຖົງດ້ານໜ້າກ່ອນເດີຂະນ້ອຍເດີ ປັດໄຈທຸກຄົນຕ້ອງເຂົ້າໃຈເນາະຂະນ້ອຍເນາະ ໃສ່ຕັ້ງແຕ່ດອກໄມ້ ທູບທຽນ ປັດໄຈ ເຮົາໃສ່ຖົງທາງໜ້າເດີຂະນ້ອຍເດີ ບໍ່ໃຫ້ໃສ່ໃນບາດ ບາດນະເພິ່ນຈະຮັບເຂົ້າ ແລ້ວກະອາຫານເທົ່ານັ້ນເນາະຂະນ້ອຍເນາະ ໂດຍ ຫວັງວ່າຄົງຈະເຂົ້າໃຈເນາະ ອັນນີ້ເພິ່ນເລີ່ມໃສ່ແລ້ວເດີ ຜູ້ໃດຢູ່ຝັ່ງເບື້ອງຂວາມືຂອງຂະນ້ອຍນະແມ່ນຕຽມຕົວໄດ້ເນາະຂະນ້ອຍເນາະ ໂດຍ. ໂດຍ ໃສ່ຖົງດຽວເນາະ ໄດ້ບຸນຄືກັນເດີ ໄດ້ບຸນຄືກັນເດີຂະນ້ອຍເດີ ເຈດຕະນາເປັນບຸນ ໂດຍ ພະຍາມັນ ແມ່ນາງໄປຈຸດໜ້ອຍອີກແມ່ນາງ ໄປຈຸດພຸ້ນ ໄປເປັນຈຸດ ເປັນຈຸດ ເຂົ້າໄປເລີຍ ເຈົ້າເຂົ້າໄປໃນເລີຍ ໄປຮຽງເພິ່ນເລີຍນະ ເຈົ້າເຂົ້າໄປເລີຍ ເຂົ້າໄປເລີຍ ເຂົ້າໄປເສັ້ນນະ ຮຽງເພິ່ນເລີຍ. ຂະໜາດ ທາງໜ້າໃສ່ເບິດແລ້ວ ຍັງແຕ່ຈົວນ້ອຍເນາະ ມີແຕ່ອົງນ້ອຍໆ 5-6 ປີ 7 ປີ 9 ປີ 10 ປີ. ໃຫຍ່ສອງເທື່ອເລີຍເຈົ້າ. ມັນບໍ່ສຸດ ເບິດກ່ອນ. ມອງຕາແລ້ວເພິ່ນໄປທາງດຽວກັນ. ນີ້ຕາຍໂລດ ນ້ອຍໆ ຕາດຳໆເນາະ. ຍາວໄປຮອດພຸ້ນ. ຫຼັງຈາກໃສ່ບາດແລ້ວເນາະ ຖວາຍອາຫານໃຫ້ພະເພິ່ນ. ເບິ່ງແມ່ໆເຈົ້າພາບເນາະ ມີແຕ່ຜູ້ງາມໆ. ນີ້ ຫຍັບມາອີກ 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 ພະເພິ່ນ. ຖ່າຍໂລດ ມີຄົນ ເຈົ້າສາວກັບ ຜູ້ໃດເຈົ້າສາວ ໂອ້ຍ ຜູ້ໃດ ເປັນຈັ່ງໃດ ມີຄວາມຮູ້ສຶກຈັ່ງໃດມື້ນີ້? ມີຄວາມສຸກຫຼາຍ. ຕື່ນເຕັ້ນ ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ຫາກະເຫັນສາວໄຜ່ແລ້ວບໍ່? ຕື່ນເຕັ້ນ. ເຈົ້າສາວເນາະ. ໂອ້ຍ ອິນບໍ່ໄດ້ມາບໍ່? ໂອ້ຍ ສວຍ ມີຄົນສວຍ. ໂອ້ຍ ເປັນຕາແພງແທ້ນີ້ຮະ. ຂຶ້ນຮອດອາມິເນາະ. ອາມິ ເຫັນນ້ອງ ເຫັນນ້ອງບໍ່ນີ້? ເອົ້າ ໄປໃສ ໄປໃສ? ຈະເບິ່ງນ້ອງນີ້ ຢູ່ໃນທ້ອງໄໝ? ນີ້ ການບູຊາຕໍ່ບຸກຄົນ ມາເບິ່ງອາຫານ ທີ່ຄວນບູຊາ ທີ່ຕ້ອນຮັບແຂກ ຢ່າງນີ້ເປັນມົງຄົນ ເປັນອາຫານທີ່ ການຢູ່ໃນປະເທດອັນສົມຄວນ ການເປັນຜູ້ມີບຸນໄດ້ກະທຳໄວ້ກ່ອນແລ້ວ ການຕັ້ງຕົນໄວ້ຖືກຕ້ອງ ຢ່າງນີ້ເປັນມົງຄົນອັນສູງສຸດ ການເປັນຜູ້ໄດ້ຍິນໄດ້ຟັງຫຼາຍ ການມີສິລະປະວິທະຍາ ວິໄນທີ່ສຶກສາດີແລ້ວ ວາຈາທີ່ເປັນສຸພາສິດ ເປັນຍຳເຫັດ ເປັນມົງຄົນອັນສູງສຸດ ການບຳລຸງລ້ຽງມານດາບິດາ ແກງກະເພາະປາ ການສົງເຄາະບຸດ ແລະ ພັນລະຍາ ການງານບໍ່ຄ້າງຄາສັບສົນ ຢ່າງນີ້ເປັນມົງຄົນອັນສູງສຸດ ການງົດເວັ້ນຈາກບາບກຳ ການງົດເວັ້ນຈາກການດື່ມນ້ຳເມົາ. ຕອນນີ້ແຂກຄົນກຳລັງເລີ່ມເມືອເນາະ ເພາະວ່າພະອາຈານກໍເມືອແລ້ວ ແຂກທັງພໍ່ທັງແມ່ກຳລັງຫຼັ່ງກັນກັບ ໝູ່ຄູ່ກະຕອນທ່ຽງຫຼືຕອນແລງພຸ້ນແຫຼະ ຈຶ່ງມາສັງສັນເນາະ ຖ້າຫາກວ່າຢາກສັງສັນ ຖ້າບໍ່ຢາກສັງສັນກະແລ້ວ. ຖ່າຍໄປເລື້ອຍໆກັນເນາະ. ລຸ້ນນີ້ຮອດ ແລະກໍເຂົ້າມາຖາມອີກ ລຸ້ນເວີຊັນມັນຈະ ໜ້າຮັກ ແລະ ມີສະເໜ່ ລຸ້ນໜ້າຮັກ ແລະ ມີສະເໜ່ ບໍ່ຕ້ອງ ລຸ້ນໜ້າຮັກ ແລະ ມີສະເໜ່ ກຳລັງໄປນຳຢູ່ ເອົາພວກໄປຢູ່ບ່ອນຜູ້ຊາຍຜູ້ຍິງຢູ່ ບໍ່ ເວີຊັນປະສົມ ແລ້ວກໍເວີຊັນຕົວນັ້ນແບບດຽວກັນ. ໂອເຄ ໂທລະສັບກັນໄດ້ ໜຶ່ງ ສອງ ສາມ ຈະມາສ້າງ ໜຶ່ງ ສອງ ສາມ ແນມກ້ອງເຮົາເດີ ແນມກ້ອງເຮົາ ໜຶ່ງ ສອງ ໜຶ່ງ ສອງ ສາມ ໂອເຄ ມັນບໍ່ສຸກ. ບໍ່ ໄດ້ ຈັກໜ້ອຍບໍ່ ເພິ່ນນອນມານີ້ ແລ້ວມີແຂກມີຄົນທາງເພິ່ນນີ້ ເຂົ້າມາ ເຂົ້າມາ ຮູບເຮົາບໍ່ໄດ້ ບໍ່ຮູ້ເລີຍ ບໍ່ມີ ໂອເຄ ຫຍັບເຂົ້າອີກລູກ ອັນນີ້ເຈົ້າຫຍັບເຂົ້າມາ ຫຍັບເຂົ້າ ຊິນຫຍັບມາພີ້ ຫຍັບມາພີ້ ເຢ້ ໄດ້ເມຍແລ້ວ ໄດ້ເມຍແລ້ວ ແມ່ຍັງຫຼານ ຄືວ່າຫຼິ້ນກອງດິນຊາຍຢູ່ ຫຍັບກ້ອງເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ອັນນີ້ຄືວ່າຫຼິ້ນຈົມດິນຊາຍຢູ່ ແປັບດຽວເອົາເມຍລະ ເຮົາກະເຖົ້າແຫຼະ ໄປ ເຂົ້າໄປ ອາລິຕ້າ ບາດນີ້ ດຽວເຮົາຊິໄປສົ່ງເຈ້ ໂດຍ ມາຕາກັບເຂົ້າມາພີ້ ເຂົ້າ ຈັ່ງໃດກໍເຂົ້າອີກ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໄປ ໂອເຄ ມາ ນ້ຳອົງຄືບໍ່ເຂົ້າມາ ຮະ ເອົາເຂົ້າເລີຍຫວາ ໂອເຄ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໄດ້ ໄດ້ ມີຮູບຜິດພາດຮູບໜຶ່ງເດີ ຮູບຜິດພາດຮູບໜຶ່ງ ໄດ້ແລ້ວ ແມ່ ແມ່ມາຖ່າຍກັບພໍ່